ມັນເປັນຈັ່ງໃດ ສະປຣິງໂຣຂອງຫວຽດນາມນີ້ນະ ໄປຮ້ານອາຫານຍາມໃດແມ່ນຕ້ອງໄດ້ສັ່ງເນາະ ເພາະວ່າຕິດໃຈນຳນ້ຳຈິ້ມຂອງເພິ່ນຫັ້ນນະ ຄືຈັ່ງວ່າເປັນເອກະລັກ ແລະກະແຊບເອົາແທ້ເອົາວ່າ ກິນຢູ່ບ່ອນໃດກະຄືວ່າບໍ່ແລ້ວ ທໍ່ຮ້ານອາຫານຫວຽດນາມ ເປັນຄືກັນບໍ່ທຸກຄົນ? ມື້ນີ້ຂ້ານ້ອຍຈະມາແບ່ງປັນວິທີເຮັດນ້ຳຈິ້ມ ແລະກະວິທີການຫໍ່ສະປຣິງໂຣແບບສະໄຕຫວຽດນາມໃຫ້ພີ່ໃຫ້ນ້ອງເບິ່ງນຳ. ເພື່ອບໍ່ເປັນການເສຍເວລາເນາະ ຂ້ານ້ອຍຈະເລີ່ມມາຕົ້ມເສັ້ນເຂົ້າປຸ້ນກ່ອນ ເພາະວ່າຢູ່ເມືອງນອກນີ້ແມ່ນບໍ່ມີເສັ້ນເຂົ້າປຸ້ນສົດຄືບ້ານເຮົາເດີທຸກຄົນ. ແລະເສັ້ນເຂົ້າປຸ້ນແຫ້ງທີ່ຂ້ານ້ອຍມັກກິນກະແມ່ນຍີ່ຫໍ້ນີ້ກັບຍີ່ຫໍ້ທີ່ມັນປີກາຄົນສາມຄົນຫັ້ນນະ ເພາະວ່າເສັ້ນມັນບໍ່ມັກຂາດຫັ້ນນະ ແລະເວລາຕົ້ມກະໃຊ້ເວລາພຽງແຕ່12 ນາທີເທົ່ານັ້ນເນາະ. ແລະນີ້ກໍແມ່ນໜ້າຕາຂອງເຂົ້າປຸ້ນທີ່ຂ້ານ້ອຍຕົ້ມອອກມາແລ້ວລຽບຮ້ອຍ ແລ້ວກະພັກໄວ້ໃຫ້ມັນສະເດັດນ້ຳເນາະ. ບາດນີ້ລະມາເບິ່ງຕອນກັນເນາະວ່າຂ້ານ້ອຍໃຊ້ຊີ້ນແບບໃດ. ຂ້ານ້ອຍຈະໃຊ້ຊີ້ນໝູສາມຊັ້ນແບບນີ້ ແລະກໍຈະໃຊ້ກຸ້ງແບບນີ້ເນາະ ເພາະວ່າເຂົາເຈົ້າປອກເປືອກມາໃຫ້ແລ້ວລຽບຮ້ອຍຫັ້ນນະ. ບັດນີ້ມາເບິ່ງຂັ້ນຕອນການຕົ້ມໝູສາມຊັ້ນເນາະ ວ່າຂ້ານ້ອຍຕົ້ມແບບໃດ. ຂ້ານ້ອຍຈະໃສ່ຂີງລົງໄປ ໃສ່ເກືອເຄິ່ງບ່ວງຕັກກິນ. ຕໍ່ມາກໍຈະໃສ່ນ້ຳປາລົງໄປ ສຳລັບລົດຊາດແມ່ນປຸງຕາມໃຈມັກ. ລໍໃຫ້ໝໍ້ຟົດດີກ່ອນຈະເອົາຊີ້ນໝູເຮົາລົງໄປເນາະ. ສຳລັບຊີ້ນໝູລະແມ່ນຂ້ານ້ອຍເອົາໄປລວກໃສ່ນ້ຳເກືອ ແລະຈຶ່ງນຳມາຕົ້ມແບບນີ້ເນາະ. ຫຼັງຈາກທີ່ຕົ້ມຊີ້ນໝູສາມຊັ້ນເປື່ອຍດີແລ້ວລຽບຮ້ອຍ ແລ້ວກໍມາຊອຍເປັນຕອນແບບນີ້ ແລ້ວກໍກຸ້ງກໍເອົາໄປລວກໃສ່ນ້ຳເກືອໃຫ້ມັນສຸກດີແລ້ວ ແລ້ວກໍມາຜ່າເຄິ່ງເນາະ. ບັດນີ້ມາເບິ່ງຜັກເນາະ ວ່າຂ້ານ້ອຍໃສ່ຜັກຫຍັງແດ່. ມີຜັກຫອມລາບ, ມີຜັກຫອມເຮືອດ, ມີຜັກສະຫຼັດ, ມີແຄຣອດ ແລະສອງຜັກສຸດທ້າຍກໍມີຖົ່ວງອກ ແລ້ວກໍມີຜັກຫອມປ້ອມເນາະ. ຫຼັງຈາກນັ້ນຂ້ານ້ອຍກໍຈະນຳເອົາຜັກໄປລ້າງທຳຄວາມສະອາດ ແລ້ວກໍຈະມາປິ່ນເອົານ້ຳມັນອອກເນາະ ເພາະວ່າການເຮັດສະປຣິງໂຣນີ້ນະ ຖ້າແມ່ນວ່າຜັກມັນບໍ່ສະເດັດນ້ຳ ພໍເວລາເຮົາໄປຫໍ່ຫັ້ນນະ ແຜ່ນສະປຣິງໂຣຂອງເຮົາຫັ້ນມັນຈະແຕກ ຈະເປື່ອຍງ່າຍເນາະ. ແລະສຳລັບສ່ວນແຄຣອດແມ່ນຂ້ານ້ອຍຈະມາຊອຍເປັນເສັ້ນແບບນີ້. ຫຼັງຈາກທີ່ກະກຽມເຄື່ອງຂອງຄົບດີແລ້ວລຽບຮ້ອຍ ບັດນີ້ມາເບິ່ງຂັ້ນຕອນການຫໍ່ເນາະ. ສຳລັບຂັ້ນຕອນການຫໍ່ຂາດບໍ່ໄດ້ກໍຄືແຜ່ນຫຍໍ້ເນາະ. ສຳລັບແຜ່ນຫຍໍ້ແມ່ນຂ້ານ້ອຍເອົາໄປຈຸ່ມນ້ຳປະມານ3 ວິ ແລ້ວກໍຟ້າວເອົາຂຶ້ນ. ແລະຂັ້ນຕອນການຫໍ່ກໍແນະນຳໃຫ້ພີ່ໃຫ້ນ້ອງເບິ່ງຕາມພາບນີ້ເດີ ເພາະວ່າຂ້ານ້ອຍບໍ່ຊ່າງອະທິບາຍປານໃດຫັ້ນນະ. ນຳຜັກທີ່ກະກຽມໄວ້ຫັ້ນໃສ່ລົງໄປ ແລ້ວກໍໝູສາມຊັ້ນໃສ່ລົງໄປເນາະ ຢາຍລຽນໆກັນໄປໃຫ້ມັນເປັນລະບຽບຫັ້ນລະ. ຈາກນັ້ນກໍໃສ່ໝາກຖົ່ວງອກລົງໄປ ແລ້ວກໍໃສ່ແຄຣອດລົງໄປ ແລ້ວກໍໃສ່ເຂົ້າປຸ້ນ ແລ້ວກໍເອົາກຸ້ງມາລຽນໆກັນແບບນັ້ນ ແລ້ວກໍພັບສົ້ນຊ້າຍເຂົ້າ ແລ້ວກໍພັບສົ້ນຂວາເຂົ້າແບບນີ້. ຕໍ່ມາຫຼັງຈາກນັ້ນແລ້ວ ແລ້ວກໍມາໂລ ໂລເຂົ້າແບບນີ້ ພະຍາຍາມຄົມໃຫ້ມັນແໜ້ນແດ່ໜ້ອຍໜຶ່ງ ເພາະເວລາຫໍ່ອອກມາແລ້ວມັນຈັ່ງແຈບໆແດ່ຫັ້ນນະ. ຂ້ານ້ອຍກໍບໍ່ຊ່າງຫໍ່ງາມປານໃດດອກທຸກຄົນ. ແລະຫຼັງຈາກທີ່ຫໍ່ແລ້ວລຽບຮ້ອຍ ໜ້າຕາອອກມາກໍຈະປະມານນີ້ເນາະ. ບັດນີ້ມາເບິ່ງຂັ້ນຕອນການເຮັດນ້ຳຈິ້ມກັນ. ສຳລັບນ້ຳຈິ້ມລະແມ່ນຂ້ານ້ອຍຈະໃຊ້ນ້ຳຈິ້ມແບບນີ້ເດີ. ອັນນີ້ເຂົາຮ້ອງວ່າ peanut butter ຖ້າແມ່ນພາສາບ້ານເຮົາກໍແມ່ນໝາກຖົ່ວດິນບົດ ທີ່ເຂົາເຈົ້າມາປັ່ນໃຫ້ມັນມຸ່ນ ແລ້ວກໍໄປປະສົມກັບເນີຍຈືດຫັ້ນນະທຸກຄົນ ແລ້ວເຂົາເຈົ້າຈະເອົາມາທາກິນກັບເຂົ້າຈີ່ຫັ້ນນະ. ແລະຂ້ານ້ອຍຈະໃຊ້ເນີຍຈືດແບບນີ້ເດີທຸກຄົນ. ຖ້າແມ່ນວ່າຜູ້ໃດບໍ່ມີເນີຍຈືດກໍແນະນຳໃຫ້ເອົາເປັນນ້ຳມັນທຳມະດາກໍໄດ້ຫັ້ນນະ. ຫຼັງຈາກນັ້ນແລ້ວ ລະແມ່ນຂ້ານ້ອຍຈະມາຈຽວກະທຽມເນາະ. ສຳລັບກະທຽມແມ່ນຂ້ານ້ອຍໃຊ້ຢູ່ສາມງິ້ມເດີ ງິ້ມທຳມະດາ ບໍ່ແມ່ນງິ້ມໃຫຍ່ປານໃດດອກ. ຈາກກະທຽມຫອມດີແລ້ວລຽບຮ້ອຍ ແລ້ວກໍຂ້ານ້ອຍຈະມາໃສ່ peanut butter ຢູ່ປະມານຫ້າບ່ວງນີ້ລະ. ຫຼັງຈາກນັ້ນແລ້ວກໍຕື່ມນ້ຳເປົ່ານີ້ເນາະລົງໄປ. ສຳລັບນ້ຳນີ້ແມ່ນຂ້ານ້ອຍໃສ່ຢູ່ປະມານເຈັດຈອກເດີ. ຄວາມໜຽວຄວາມຂຸ້ນຂອງນ້ຳຈິ້ມຫັ້ນແລ້ວແຕ່ຄວາມມັກຂອງແຕ່ລະຄົນເລີຍເນາະ. ຫຼັງຈາກທີ່ຄົນທຸກຢ່າງເຂົ້າກັນດີແລ້ວລຽບຮ້ອຍ ຕໍ່ມາລະແມ່ນຂ້ານ້ອຍຈະມາໃສ່ນ້ຳຊອດອັນນີ້ເນາະ. ກະໄປທັງເບິດທັງມວນກໍປະມານສີ່ບ່ວງຕັກກິນນີ້ລະທຸກຄົນ. ຖ້າແມ່ນວ່າຍັງບໍ່ຄັກບໍ່ແນ່ກໍແນະນຳໃຫ້ຊີມເບິ່ງອີກ. ຫຼັງຈາກນັ້ນແລ້ວ ຂ້ານ້ອຍກໍຈະໃສ່ນ້ຳຕານຕື່ມລົງໄປໜ້ອຍໜຶ່ງ ແລ້ວກໍມາຊີມເບິ່ງ ຄືວ່າມັນຢາກຈາງໜ້ອຍໜຶ່ງ ແລ້ວກໍໃສ່ເກືອລົງໄປຢູ່ເຄິ່ງບ່ວງຕັກກິນເນາະ. ແລະສຳລັບຄວາມແຮງຂອງໄຟຫັ້ນນະ ແມ່ນຂ້ານ້ອຍແນະນຳໃຫ້ໃຊ້ໄຟອ່ອນເກືອບຈ້ຳສຸດໄປເລີຍເດີ. ຈາກນັ້ນກໍຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີເນາະ ແລ້ວກໍຊີມເບິ່ງລົດຊາດ ຖ້າແມ່ນວ່າໄດ້ລົດຊາດຕາມໃຈມັກກໍຖືວ່າເປັນອັນລຽບຮ້ອຍ. ແລະນີ້ກໍແມ່ນໜ້າຕາຂອງແຈ່ວທີ່ເຮັດໄປກີ້ນີ້ຫັ້ນເນາະ. ແລະສຳລັບວິທີການກິນຫັ້ນນະ ແມ່ນຂ້ານ້ອຍຈະມັກຕື່ມຊອດສີລາຊາແບບຊີ້ ຫຼືວ່າບ້ານເຮົາຮ້ອງກໍແມ່ນຊອດໝາກພິກຫັ້ນແຫຼະເນາະ ເພາະວ່າຂ້ານ້ອຍມັກກິນເຜັດຫັ້ນນະ. ຖ້າແມ່ນວ່າຜູ້ໃດບໍ່ມັກກິນເຜັດກໍບໍ່ໃສ່ກໍໄດ້ເດີ. ໂອເຄ ການສາຍວິດີໂອຂອງຂ້ານ້ອຍຈະໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມເພຈນ້ອຍໆຂອງລູກຫຼານລາວທີ່ອາໄສຢູ່ຕ່າງແດນແດ່ເດີ.